ເອົາ ເປັນຫຍັງເຕີຍ? ຍ່າຢູ່ກາລະສິນເສຍແລ້ວ. ຍ່າຢູ່ກາລະສິນ. ເບິ່ງເດີ ຂໍອະນຸຍາດເດີ. ບໍ່ ເປັນຝັ່ງຂອງພໍ່ໃບເຕີຍຂຶ້ນໄປ. ໂອ້ ແຕ່ກໍຖືເປັນພີ່ນ້ອງເບິດຫັ້ນແຫຼະນະ ແຕ່ວ່າສາວເບວຍັງບໍ່ເຄີຍເຫັນສາວເບວ. ເປັນອັນນ່າຂອງທາງແມ່ ເພາະວ່າອັນນ່າເປັນລູກຂອງແມ່ເຖົ້າ ແລະລູກສາວລາວໄປເອົາຜົວຢູ່ໄທ ແລະສ່ຳເປັນແມ່ຍ່າລາວ ແລະເປັນພີ່ນ້ອງກັນ. ໂດຍ ໂດຍ ແລ້ວບັດນີ້ເຈົ້າລະຊິໄດ້ໄປພຸ້ນແລ້ວຕິບັດນີ້? ໜ້າຈະແມ່ນ ເພາະວ່າເວົ້າກັນໄວ້ ເວົ້າກັບແມ່ເບວວ່າຊິໄປຫຼິ້ນ ວ່າຊິໄປຫຼິ້ນຫາສາວໄກ່ ແຕ່ວ່າເຮົາກໍເວົ້າມື້ວານນີ້ວ່າ ຢ່າປາລໍໂຊເດີ ວ່າ ກໍວ່າຊິຫາເວລາຂຶ້ນໄປຢ້ຽມລາວ ລາວຫັນມາເບິດມື້ນີ້ກ່ອນ. ຄືວ່າເບິດມື້ນີ້ຕິ? ແມ່ນ. ຫາແຕ່ເສຍກີ້ນີ້. ເຂົາໂທມາບອກຄິດ. ເມື່ອຍນຳພີ່ນ້ອງເອີຍ. ກາລະສິນ ບໍ່ແມ່ນໃກ້ໆເນາະພີ່ນ້ອງເນາະ. ສູ້ໆແຫຼະນາງເອີຍເນາະ ເຮັດຈັ່ງໃດເພິ່ນຈາກໄປແລ້ວເດ້. ອົດທົນ ອົດທົນ ຈົນໄດ້ປູໃຫ້ມັນອີກໄດ້ເຮີ້ຍ ພໍແລ້ວ. ຄືແບບຄຳເພິ່ນວ່າແຫຼະ ເປັນຫຍັງຄົນຕາຍເພິ່ນຈັ່ງຫວ່ານເຂົ້າແກັບເນາະ ເຂົ້າຫຍັງກໍຕອກແຕກ. ບໍ່ຈັກວ່າ. ເອົ້າ ຄວາມໝາຍມັນວ່າ ເພິ່ນເອົາເຂົ້າໄປຂົ້ວມັນແຕກເດ້ ແລ້ວຫວ່ານລົງພື້ນຫັ້ນເດ້ ໝາຍຊື່ໄປວ່າແບບວ່າ ໃຫ້ສ່ຳໃດເພິ່ນກໍບໍ່ກັບຄືນມາຄືເກົ່າ. ຄືແບບວ່າເຂົ້າເຮົາຂົ້ວແລ້ວ ຫວ່ານລົງພື້ນກໍບໍ່ປົ່ງຄືເກົ່າຫັ້ນນະ. ແລ້ວກໍມີແຕ່ສູ້ໆຫັ້ນແຫຼະ. ໂອ້ ເຂົາລະວ່າອາຈານ. ເອົາເນາະ ເລີຍ ຖືກແລ້ວນ້ອງ. ເອົາຄຳສອນຂອງພະພຸດທະເຈົ້າໄດ໋. ຖືກເລີຍ. ໄປເຕີມໃຫ້ໄດ້ບໍ່? 168 ກິໂລ. ກໍຊ່ຳຂຶ້ນເຊໂປນ ບໍ່ໄກປານໃດ. ແມ່ນ ກໍບໍ່ໄດ້ໄກປານໃດ. ແມ່ນ ແມ່ນ ຊ່ຳຂຶ້ນເຊໂປນ ເພາະວ່າ ເປັນຫຍັງນາງ? ເປັນຫຍັງ? ເອົາ ເປັນຫຍັງເຕີຍ? ຍ່າຢູ່ກາລະສິນເສຍແລ້ວ. ຍ່າຢູ່ກາລະສິນ. ເບິ່ງເດີ ຂໍອະນຸຍາດເດີ. ພີ່ນ້ອງບໍ່? ເປັນອັນນ່າແມ່ຍ່າຂອງອັນນ່າສາວໄກ່. ພີ່ນ້ອງ ວ່າຊິໄປຢ້ຽມລາວ ຫາເວລາໄປຢ້ຽມລາວ ບັດເບິດກ່ອນ. ຢູ່ໃສນະເນາະ? ຢູ່ກາລະສິນ. ຢູ່ໄທບໍ່? ຢູ່ໄທບໍ່? ແມ່ນ. ເອົາ ມີພີ່ນ້ອງຢູ່ໄທບໍ່? ແມ່ນ. ແມ່ເຖົ້າ. ແມ່ນ. ຍ່າບໍ່? ຍ່າບໍ່ ຫຼືແມ່ເຖົ້າ? ເປັນຍ່າ ຍ່າ. ຍ່າ ຍ່າຢູ່ໄທ. ໄດ້ເຮັດແນວໃດບັດນີ້? ເພິ່ນຊິມາພີ້ບໍ່ ຫຼື? ບໍ່ ຢູ່ພຸ້ນ. ເປັນຄົນໄທ. ລາວເປັນຄົນໄທແຫຼະ ຊິໄດ້ໄປຫາລາວ ຈະບໍ່ຮູ້ວ່າຊິໄດ້ໄປມື້ໃດ. ໂອ້ຍ ພີ່ນ້ອງເອີຍເນາະ ມີເລື່ອງໂສກເສົ້າແລ້ວ. ເຫັນນ້ອງເພິ່ນຮັບໂທລະສັບກີ້ນີ້ຕື່ນເລີຍ. ສູ້ໆ ແລ້ວອົດເອົາເດີນາງເດີ. ເຮັດຈັ່ງໃດຊັ້ນນະ ເພິ່ນໄປແລ້ວເນາະ. ໄປແລ້ວກໍ ໄປຢູ່ສູ້ຕໍ່ໄປຫັ້ນແຫຼະ. ເຊົາໄຫ້ ເຊົາໄຫ້ ເພາະວ່າຫາເວລາໄປ. ຕອນແລກວ່າເວົ້າກັບແມ່ເຈົ້າວ່າຊິໄປຫຼິ້ນນຳສາວໄກ່ ແຕ່ບັດນີ້ວ່າລາວໂຊກ່ອນ ແລ້ວຊິໄດ້ໄປຢ້ຽມລາວ ລາວຍັງບໍ່ໄດ້ໄປເຫັນລາວຊ້ຳ. ເບິ່ງອັນນີ້ ເອລີ ເອລີ ເອລີ. ຢ່າລະ ຢ່າລະ ໂອເຄ ໂອເຄ ພີ່ນ້ອງເອີຍເນາະ ມາ ນີ້ ນີ້ ເອົາ ອີຫຍັງ? ເອົາ ເມື່ອຍເດ້ ເຮີ້ຍ. ຟັງສາວເບວຍ່າງມາແຕ່ໃຫ້ ຄັກໆ ແນ່ໆ ບາດນີ້. ໃຫ້ຄືເຂົ້າບາດນີ້ ໝົດຄຳຊິວ່າ. ທາງວັນນີ້ກໍໄດ້ ແລ້ວ ນັ່ງ. ນ້ອງເມກ ເຂົາເວົ້າແລ້ວພີ່ນ້ອງເອີຍເນາະ ມັນເປັນເລື່ອງເນາະ ເລື່ອງດຽວນີ້ ນີ້ ໄດ້ຊະ ເຊົາໃຫ້ ໄດ້ຊະ. ແລ້ວບັດນີ້ພີ່ນ້ອງທາງເບວອີກຕິ? ບໍ່ແມ່ນບໍ່? ບໍ່ ເປັນຝັ່ງຂອງພໍ່ໃບເຕີຍຂຶ້ນໄປ. ອໍ ແຕ່ກໍຖືເປັນພີ່ນ້ອງເບິດຫັ້ນແຫຼະນະ ແຕ່ວ່າສາວເບວຫັ້ນຍັງບໍ່ເຄີຍເຫັນສາວເບວ. ເປັນອັນນ່າຂອງທາງແມ່ ເພາະວ່າອັນນ່າ ແມ່ນ ເປັນລູກຂອງແມ່ເຖົ້າ ແລະລູກສາວລາວໄປເອົາຜົວຢູ່ໄທ ແລະສ່ຳເປັນແມ່ຍ່າລາວ ແລະເປັນພີ່ນ້ອງກັນ. ໂດຍ ໂດຍ ແລ້ວບັດນີ້ເຈົ້າລະຊິໄດ້ໄປພຸ້ນແລ້ວຕິບັດນີ້? ໜ້າຈະແມ່ນ ເພາະວ່າເວົ້າກັນໄວ້ ເວົ້າກັບແມ່ເບວວ່າຊິໄປຫຼິ້ນ ວ່າຊິໄປຫຼິ້ນ ໄປຫຼິ້ນຫາສາວໄກ່ ແລ້ວວ່າ ເຮົາກໍເວົ້າມື້ວານນີ້ວ່າ ຢ່າປາໂລໂຊເດີ ວ່າ ກໍວ່າຊິຫາເວລາຂຶ້ນໄປຢ້ຽມລາວ ລາວຫັດມາເບິດມື້ນີ້ກ່ອນ. ຄືວ່າໝົດມື້ນີ້ຕິ? ແມ່ນ ຫາແຕ່ເສຍກີ້ນີ້ ແມ່ເຖົ້າໂທມາບອກກີ້ນີ້ວ່າເບິດແລ້ວ. ອໍ ໂດຍ ໂດຍ ເບື້ອງຕົ້ນພີ່ນ້ອງເອີຍເນາະ ມີແຕ່ເລື່ອງເປັນເລື່ອງຕາຍພີ່ນ້ອງເນາະ. ແມ່ນ ພໍ່ເຈົ້າກໍບໍ່ຢູ່ຊ້ຳບໍ່? ເຮົາໄປປາກຊັນ. ບາບເລີຍເນາະ ເຖົ້າບໍ່? ເຖົ້າບໍ່? ແມ່ນ. ພີ່ນ້ອງເອີຍເນາະ ທຳໃຈດີໆໄວ້ນະ ທຳໃຈດີໆໄວ້ ການສູນເສຍເນາະ ພີ່ນ້ອງເອີຍ. ນ້ອງມັນຍັງໄຫ້ຢູ່ພີ່ນ້ອງ ບໍ່ຍາວກະ ຕາມເລີຍ ເອົາ ນ້ອງເພິ່ນໄຫ້ກ່ອນ ໄຫ້ໂລດ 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 ເປັງໃໝ່ມັນສຸດ ກໍປອບເອົາ. ເມື່ອຍນຳພີ່ນ້ອງເອີຍ ກາລະສິນ ບໍ່ແມ່ນໃກ້ໆນະພີ່ນ້ອງເນາະ. ໃຫ້ກ່ອນ ໃຫ້ກ່ອນ ດຽວຈັ່ງວ່າກັນ ພີ່ນ້ອງເອີຍເນາະ. ເປັນແບບໃດກໍຖາມບິວກໍໄດ້ ມາ ຖາມນິດໜຶ່ງ. ພີ່ນ້ອງແບບໃດກໍ ພີ່ນ້ອງທາງແມ່ໃບເຕີຍ. ພີ່ນ້ອງທາງແມ່ໃບເຕີຍ. ໂດຍ. ແລະແມ່ໃບເຕີຍຄືມີພີ່ນ້ອງຢູ່ໄທບໍ່? ແປວ່າ ລາວເປັນຄົນໄທບໍ່ແມ່ໃບເຕີຍ? ອັນ ບໍ່ ບໍ່ ບໍ່. ເປັນອັນນ່າ ແມ່ເຖົ້າເປັນລູກເຄິ່ງ ພໍ່ແມ່ລາວເກີດ ແມ່ລາວເປັນຄົນໄທ. ແມ່ຂອງແມ່ນ້ອງໃບເຕີຍບໍ່? ແມ່ນ ບໍ່ແມ່ນ. ແບບໃດ? ຄືວ່າມີແມ່ເຖົ້າ ແມ່ສາວໄກ່ຫາລູກຄົນທີເທົ່າໃດຂອງແມ່ເຖົ້າເຈົ້າ? ປະມານຄົນທີຫ້າຫຼືທີຫົກ. ຄືລູກຂອງແມ່ເຖົ້າໃບເຕີຍຫັ້ນນະ. ລູກຂອງແມ່ເຖົ້າ. ໂດຍ. ແມ່ນ. ເຕີຍ ໄປເອົາຜົວຢູ່ໄທຫັ້ນນະ. ແລະສ່ຳເປັນ ແມ່ເຖົ້າທີ່ຢູ່ນີ້ບໍ່? ແມ່ເຖົ້າໃບເຕີຍນີ້ແມ່ຂອງ ຄືກົບໄປກົບມາວະ. ຊື່ວ່າແນວໃດ? ສາວໄກ່ນີ້ເປັນນ້າສາວເຈົ້າບໍ່? ແມ່ນ. ນ້າສາວຂອງ ເປັນນ້ອງຂອງແມ່ເຈົ້າ. ແລະບາດນີ້ນະ ຍ່າຜູ້ເສຍນີ້ນະ ເປັນອັນນະ ເປັນເອື້ອຍຂອງແມ່ເຖົ້າເຈົ້າບໍ່? ບໍ່ ເອື້ອຍແມ່ຍ່າເຈົ້າ. ເປັນອັນນະ ແມ່ຍ່າຂອງທາງສາວໄກ່ ເພາະວ່າເປັນແມ່ຂອງຜົວລາວ. ແມ່ຜົວ ແມ່ຜົວ. ໂອ້ ແມ່ທາງຜົວລາວ. ແມ່ນ. ເວົ້າງ່າຍເປັນດອງກັນຊື່ໆ ອ້າຍ. ແມ່ນດອງບໍ່? ເປັນດອງ. ເປັນດອງ. ເປັນຍາຍດອງ. ເປັນຍາຍດອງ. ໂດຍ. ໂອ້ ແຕ່ວ່ານ້ອງໃບເຕີຍນີ້ອາດຈະມີຄວາມສຳພັນຫຍັງກັນຫຼາຍຢ່າງແຫຼະເນາະ ນ້ອງເພິ່ນຈັ່ງເສຍໃຈພີ່ນ້ອງເອີຍເນາະ ເປັນແບບ ກະເສຍໃຈເບິດຫັ້ນແຫຼະເນາະ. ໂດຍ. ມັນກະສ່ຳຍາດຕິພີ່ນ້ອງເຮືອນດຽວກັນນັ້ນເດ. ໂດຍ. ຈັກປີລະ ເພິ່ນຈັກປີລະເຕີ? ເຮົາກໍບໍ່ຮູ້ ຮູ້ແຕ່ວ່າລາວໂຊຫວ່າງໃດແຫຼະ ຫາກເວລາຄົນໄປເວົ້ານຳລາວ ລາວເວົ້າຄືຄົນປົກກະຕິນີ້ແຫຼະ. ບໍ່ ຫາກຈັກເປັນແນວໃດ. ເຈົ້າເຄີຍໄປເຫັນໜ້າລາວຢູ່ບໍ່? ເຄີຍໄປຫວ່າງເດືອນ 11 ນີ້ແຫຼະ. ສ່ຳບໍ່ກັບອັນແມ່ເຖົ້າວ່ານ້ອງເດີນ? ເຮົາກໍບໍ່ຮູ້ ໜ້າຈະເຖົ້າກວ່າຕິບໍ? ຫາກເພິ່ນຍັງແຂງແຮງຢູ່ໃດຕອນເຮົາໄປນະ. ເປັນຄົນໄທເນາະ ພີ່ນ້ອງເອີຍ ກະວ່າໄງ ເປັນຍ່າດອງ ຖືກບໍ່? ດອງບໍ່? ແມ່ນ ພີ່ນ້ອງ. ພີ່ນ້ອງເນາະ ກະ ສະແດງຄວາມເສຍໃຈນຳຫັ້ນແຫຼະ ເນາະ. ອ້າຍກໍບໍ່ຮູ້ຊິວ່າຈັ່ງໃດແຫຼະ ພີ່ນ້ອງເອີຍ ກໍສະແດງຄວາມເສຍໃຈນຳເດີນ້ອງເດີ. ເນາະ ເຮັດຈັ່ງໃດ ການໄປການຈາກລາ ມັນກໍເປັນເລື່ອງທີ່ບໍ່ມີໃຜຢາກໃຫ້ມັນເກີດດອກ. ໂດຍ. ແຕ່ຮອດຍາມມື້ຮອດມັນລະກະບໍ່ເຮົາກັບເພິ່ນແຫຼະ. ໂດຍ. ເຮົາ ຄື ເຮົາຈັກມື້ກໍຊິໄປຄືກັນ. ແມ່ນ. ແຕ່ວ່າຈັກຊິໄວຫຼືຊິຊ້າແຄ່ນັ້ນແຫຼະ ພີ່ນ້ອງ. ໂດຍ. ຄືບ່າວຍາວນີ້ກະເສຍທັງແມ່ເສຍທັງພໍ່ເລີຍເນາະ. ຍັງມີ ຍິ່ງເຮົາການເດີນທາງເຮົາທຸກມື້ນີ້ນີ້ ປ້າດໂທ້ ພີ່ນ້ອງ ສ່ຳ ອັນຕະລາຍນະ. ໂອ້ ແຊນຢູ່ຊົນໄດ້ ທຸກມື້ເດ້ ເພາະວ່າຄົນເຮົາມັນຕ້ອງຕາຍທຸກຄົນນັ້ນແຫຼະ ແຕ່ວ່າໃຜຊິຕາຍໄວຕາຍຊ້າແຄ່ນັ້ນແຫຼະ ພີ່ນ້ອງເນາະ. ຄືເຮົານີ້ມັນອອກເດີນທາງແທບວ່າແທບທຸກມື້. ແຮງອັນຕະລາຍເນາະ. ໂອ້ຍ ອັນຕະລາຍ ພີ່ນ້ອງເນາະ. ອັນຕະລາຍ ອັນຕະລາຍ. ຈັກຊິເປັນແນວໃດແຫຼະ ໄປຄູ່ມື້ເດ້ ເວົ້າງ່າຍກໍຊີວິດແຂນຢູ່ເສັ້ນດ້າຍຢູ່ຄູ່ມື້ນະ. ທຸກມື້. ຕ້ອງອອກຂັບລົດຄູ່ມື້ ພີ່ນ້ອງເນາະ. ຍິ່ງດີແຕ່ວ່າຊ່ວງນີ້ນະ ທາງໝໍຍາວບໍ່ໄດ້ ມີອາທິດນີ້ແຫຼະທີ່ວ່າຢູ່ມາຫາທາງນ້ອງເພິ່ນກະເລື້ອຍແດ່ ກະການເກີດອັນຕະລາຍກໍຊິໜ້ອຍລົງເດີ. ໂດຍ. ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໄປໄກເດ້ ແຕ່ກໍມີຄືເກົ່າ. ໂດຍ. ຄົນເຮົາມັນຊິໄປ ແຕ່ອອກມາເຮືອນກໍຕັ້ມຄືເກົ່າຫັ້ນນະ. ນອນຢູ່ເຮືອນກໍຕັ້ມຄືເກົ່າ. ແມ່ນ ແຕ່ວ່າມັນກະ ຄວາມສ່ຽງມັນກະຊິໜ້ອຍກວ່າເດ້. ໜ້ອຍຢູ່. ແມ່ນ. ໂດຍ. ມັນບໍ່ຄືເຮົາໄປເດ້. ແມ່ນ. ໄປສ່ຽງ ຄວາມສ່ຽງເຮົາຫຼາຍກວ່າເນາະ. ທຳໃຈດີໆແລ້ວ ອົດເອົາເດີເຕີຍເດີ. ຈັ່ງໃດຊະ ມັນເປັນແລ້ວເດ້ເນາະ. ກະຄຸຍກັນເບິ່ງ ເປັນເຮັດແນວໃດ ນ້ອງຊິໄດ້ໄປບໍ່ ໄປກັບພໍ່ກັບແມ່ບໍ່ ຫຼືວ່າແນວໃດເນາະ. ນຳເພິ່ນບໍ່ ຄຸຍກັນເບິ່ງເນາະ. ກາລະສິນ ພີ່ນ້ອງເອີຍ ໄກບໍ່ວະກາລະສິນ? ໄກ. ຖາມວ່າໄກບໍ່ ກະພໍໄປພໍມາເນາະ ເນາະ. ຄະແນນວ່າເຮົາມີລົດເອງຫັ້ນນະ ຄະແນນວ່າຂີ່ລົດໂດຍສານກະປະ. ໂດຍ. ໄປເລີຍບໍ່? ມາໂລດແຫຼະ. ໄປມຸກ ລົງຫັ້ນນະ ຂ້າມດ່ານເຮົາມຸກ ໄປລົງຢູ່ ບກສ ແລ້ວກໍໄປຊື້ຕົ໋ວມຸກດາຫານໄປຂອນແກ່ນ ແລ້ວກໍບອກເພິ່ນໄປລົງຢູ່ບົວຂາວ ຍັງບໍ່ຮອດຂອນແກ່ນແຫຼະ. ທາງອັນນະ ສາວໄກ່ກໍຊິອອກມາຮັບເອົາຢູ່ອັນສະຖານີຕຳຫຼວດ. ໂດຍ. ເພາະວ່າບັດນີ້ເຄີຍໄປຢູ່ກາລະສິນ ພານັກມວຍໄປຕີ ພີ່ນ້ອງເອີຍເນາະ ແຕ່ກີ້. ທາງນັ້ນ ທາງນັ້ນຫວານຊ່ຳຢູ່. ທາງນັ້ນຫວານເນາະ. ທາງນັ້ນຫວານ ທາງນີ້ໄຫ້. ໄຫ້ຫຍັງອີກ? ແມ່ນຫຍັງອີກບາດນີ້? ແມ່ຍ່າເສຍ. ຮະ? ແມ່ຍ່າເສຍ. ແມ່ຍ່າຢູ່ໃສນະ? ຢູ່ກາລະສິນ. ຕອນນີ້ເລີຍ? ດຽວນີ້ແຫຼະ. ນີ້ເລີຍ. ເອົາແຫຼະ ອ້າຍກຳລັງຊິຈະລົບກົບເກື່ອນບາດນີ້. ໄປນັ່ງ ໄປນັ່ງເລີຍ ໄປນັ່ງນຳນ້ອງກ່ອນ. ເອົາ ຍ່າຄືວ່າຢູ່ກາລະສິນນະ? ຍ່າດອງ ຍ່າດອງ ຍ່າດອງ. ຍ່າດອງ. ໂດຍ. ຍາດຫ່າງໆ. ໂອ້ຍ ພີ່ນ້ອງເນາະ ບໍ່ເຫັນກັນມື້ດຽວກັນ ມາກໍໄຫ້ອີກແລ້ວ. ໂອ້ຍ ນ້ອງຫຼ້າຂ້ອຍ ຍ່າເປັນຄົນໄທບໍ່ ຫຼືວ່າແນວໃດ? ຄົນໄທ ຄົນໄທ. ເອົ້າ ຍັງເວົ້າໄປເລື້ອຍໆ ພີ່ນ້ອງນະ. ເພິ່ນເປັນຫຍັງເສຍນາງ? ໃຈເຢັນ ໃຈເຢັນ. ເຮົາກໍບໍ່ຮູ້ ຮູ້ແຕ່ວ່າເພິ່ນໂຊ ຮູ້ແຕ່ວ່າເພິ່ນອັນນ່າ ໜ້າຈະເປັນໂລກປະຈຳໂຕເພິ່ນທີ່ບອກ ເຮົາກໍບໍ່ຮູ້ຄືກັນ. ຮູ້ແຕ່ວ່າແມ່ເຖົ້າໂທມາບອກກິນວ່າເພິ່ນເສຍແລ້ວ. ເສຍແລ້ວ. ເອົາເນາະ ກຳລັງຫວານກັນຢູ່ ກິນກັບລູກຊາຍ. ຄັກອີ່ຫຼີເນາະ ຖ້າຂາກ້ອງເນາະ. ມາເຊົ້ານີ້ ນີ້ມູນນ້ອງ ອັນນີ້ມູນລູກນະ. ສອງອັນປະສົມກັນ. ສູ້ໆແຫຼະນາງເອີຍເນາະ ເຮັດຈັ່ງໃດເພິ່ນຈາກໄປແລ້ວເດ້. ອົດທົນ ອົດທົນ. ຈັ່ງໃດປູໃຫ້ມັນອີກໄດ້ ພໍແລ້ວ. ຄືແບບຄຳເພິ່ນວ່າແຫຼະ ເປັນຫຍັງຄົນຕາຍເພິ່ນຈັ່ງຫວ່ານເຂົ້າແກັບເນາະ ເຂົ້າຫຍັງກໍຕອກແຕກ. ອ້າຍບໍ່ຈັກວ່າ. ເອົ້າ ຄວາມໝາຍມັນວ່າ ເພິ່ນເອົາເຂົ້າໄປຂົ້ວມັນແຕກເດ້. ແລ້ວຫວ່ານລົງພື້ນຫັ້ນເດ້ ໝາຍຊື່ໄປວ່າແບບວ່າ ໃຫ້ສ່ຳໃດເພິ່ນກໍບໍ່ກັບຄືນມາຄືເກົ່າ. ຄືແບບວ່າເຂົ້າເຮົາຂົ້ວແລ້ວ ຫວ່ານລົງພື້ນກໍບໍ່ປົ່ງຄືເກົ່າຫັ້ນນະ. ແລ້ວກໍມີແຕ່ສູ້ໆຫັ້ນແຫຼະ. ໂອ້ ເຂົາລະວ່າອາຈານ. ເອົາເນາະ ເລີຍ ຖືກແລ້ວນ້ອງ. ເອົາ ຄຳສອນຂອງພະພຸດທະເຈົ້າໄດ໋. ຖືກເລີຍ. ວ່າຖືກເລີຍນີ້ນະ. ມັນມີຄວາມອາລົມຄົມຄາຍຂອງລາວຢູ່ເດ້ເນາະ. ໂອ້ ສຶກສາມາເຕີບໜຶ່ງຢູ່ ດຽວນີ້ ໄປກອດເອົາ ກອດນ້ອງແດ່ໄປ ຈັບກ້ອງໃຫ້. ເປັນຫຍັງ ເປັນການເປັນງານເດ້ ນ້ອງນຸ່ງເດ້. ກອດໃນຖານະພີ່ຊາຍເປັນໄດ້. ໄດ້ແລ້ວ ບໍ່ໄດ້ ສູ້ໆນາງເອີຍ. ເພິ່ນ ເຈົ້າຊິໄປຫາເພິ່ນບໍ່ລະ ຫຼືໃດໆນະ? ໄປບໍ່ໄດ້ແຫຼະເນາະ ຢູ່ກາລະສິນພຸ້ນ. ໄປໄດ້. ໄປໄດ້ ຊິເຄີຍໄປບໍ່? ເຄີຍ ເຄີຍ ເຄີຍພາເອື້ອຍໄປກວດຕອນເອື້ອຍຕັບແຕກຫັ້ນແຫຼະ. ຕັບແຕກ. ເຄີຍໄປຢູ່ ເຮົາກໍເຮັດບັດຂາວໄປແຕ່ກີ້ ພານັກມວຍໄປຕີ ຄືນດຽວ ໄດ້ຄືນດຽວຫັ້ນແຫຼະ. ມັນບໍ່ຮອດກາລະສິນຕິ? ໄກບໍ່ດີ. ໂອ້ ກາລະສິນ ກາລະສິນສົມເດັດ. ກາລະສິນບ້ານອະລຸນໂຊໂລບໍ່ຈັກ? ແມ່ນແຫຼະ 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 ແມ່ນ. ໄກເຕີບບໍ່ດີ? ກໍບໍ່ໄກ ຖ້າອອກຈາກມຸກດາຫານໄປຫັ້ນເດ້. ປະມານຈັກໂລ? ຈັບເບິ່ງ GPS ນະ ບ້ານໃດເມືອງໃດ? ກໍບໍ່ ໄປເຕີຈັກບໍ່? ບ້ານປ່າຂຸດຂາວ. ຈັບໄປໂລດແຫຼະ GPS ມີ. ອຳເພີເຂົາວົງ. ອັນນີ້ ຄັກນີ້ ຮອດອຳນາດ ຮອດກ່ອນເດ້ເນາະ ອຳນາດຈະເລີນຮອດກ່ອນ. ຂ້ອຍກໍບໍ່ຮູ້ປານໃດ. ມັນ ບໍ່ ມັນຕັດໄປຊື່ໆເດ້. ບໍ່ຄ່ອຍຈັກປານໃດ ແຕ່ຄິດວ່າໜ້າຈະຕິດກັບມຸກດາຫານຕິບໍ່? ບໍ່ ບໍ່ ບໍ່. ເດ້ ກາລະສິນນີ້ ເອົາ ລອງເບິ່ງ ລອງເບິ່ງ. ເວົ້າເບິ່ງ ເບິ່ງຊະ. ບໍ່ເວົ້າກໍໄດ້ ພິມເອົາກໍໄດ້. ພິມເອົາ. ກໍໃຫ້ຮ້ອຍເອັດກ່ອນບໍ່? ຮ້ອຍເອັດແລ້ວຈັ່ງກາລະສິນບໍ່? ຮ້ອຍເອັດກ່ອນ. ກໍບໍ່ໄກປານໃດດອກ. ໂອ້ ກໍກາລະສິນບໍ່? ກາລະສິນກໍລູກລຸງເຮີມພ້ອມເດ້ ລູກລຸງເຮີມກໍຢູ່ຫັ້ນເດ້. ອັນນີ້ບໍ່ຈອນ? ເອົາໄວ້ ແມ່ນ. ຢູ່ກາລະສິນບໍ່? ແມ່ນ ຖ້າຈຳບໍ່ຜິດໄດ້ລະ ແຕ່ວ່າອາດຈະຢູ່ຄົນລະອຳເພີບໍ່ ຫຼືຈັ່ງໃດ. ເອົາໄປມາເພິ່ນມີເຄືອຍາດຢູ່ໄທຢູ່ຫຍັງແບບໃດເລີຍ ງົງເດ້. ເພິ່ນມີມາໃຫ້ແລ້ວ. ເບິ່ງເດີ. ເຈົ້າພາຂ້ອຍໄປບໍ່ ຈະພໍດີ. ຮະ? ພີ່ນ້ອງຂ້ອຍຢູ່ອຳນາດ ກາລະສິນ ປະເທດໄທ. ເຈົ້າກໍເຕີມນ້ຳມັນໃຫ້ຂ້ອຍ ຈ່າຍຄ່າດ່ານຄ່າຫຍັງໃຫ້ ພາໄປໄດ້ ທາງກາລະສິນນະ. ບໍ່ເຕີມໃຫ້ໄດ້ບໍ່? 168 ກິໂລ. ກໍຊ່ຳຂຶ້ນເຊໂປນ ບໍ່ໄກປານໃດ. ແມ່ນ ກໍບໍ່ໄດ້ໄກປານໃດ. ແມ່ນ ແມ່ນ ຊ່ຳຂຶ້ນເຊໂປນ ເພາະວ່າຍິ່ງທາງງ່າຍຢູ່ພີ້ເນາະ. ແມ່ນ ໂອ້ຍ ແຮງງາມ. ຈິ້ວໄປຄາວດຽວ. ເພາະວ່າບາດນີ້ເຄີຍໄປຢູ່ ແຕ່ຍັງນ້ອຍພຸ້ນ ພີ່ນ້ອງເອີຍເນາະ ໄປພານັກມວຍໄປຕີ ພໍ່ພາໄປ ແມ່ພາໄປແຕ່ກີ້ກະ. ພໍ່ຍາວກໍຢູ່ອຳນາດບໍ່? ແມ່ນແຫຼະ. ອຳນາດຈະເລີນບໍ່? ຈັກບໍ່ລະ ບ້ານເມືອງ ບໍ່. ບໍ່ຮູ້ ຢາກໄປ. ຈັກ ເບິດບຸນພໍ່ຂ້ອຍແລ້ວບໍ່ຈັກ. ໂອເຄ ເອົາເຕີຍກ່ອນ ອົດທົນລະ ອົດທົນ ເຮັດຈັ່ງໃດ? ອັນປູ່ເດ້ ປູ່ຍັງບໍ່? ເຮົາກໍບໍ່ຮູ້ ບໍ່ເຄີຍເຫັນ ຮູ້ແຕ່ວ່າຍ່າ. ເພິ່ນເສຍດ້ວຍໂລກຊະລາເພິ່ນເອງນີ້ບໍ່? ເຮົາກໍບໍ່ແນ່ໃຈ ຮູ້ແຕ່ເພິ່ນໂທ. ໃຜສົ່ງຂ່າວບອກຊະ? ແມ່ເຖົ້າໂທມາບອກກີ້ນີ້ວ່າເພິ່ນເບິດແລ້ວ. ແມ່ເຖົ້າໃຜອີກ? ລະດັບຍ່ານີ້ກໍຄິດວ່າໜ້າຈະເບິດອາຍຸເພິ່ນເອງແຫຼະ. ລົ້ນນະ ຊ່ວງທີ່ເຖົ້າເຕີບແລ້ວ. ບໍ່ໄດ້ກໍລົ້ນແລ້ວເນາະ. ແມ່ນ ບໍ່ມີໃຜລອດເລື່ອງນີ້ ດຽວຊິເຮັດແນວໃດຊັ້ນ. ໂອ້ຍ ມາຫາມື້ດຽວກໍບໍ່ຊື່ນ ກຳລັງຍົກລໍ້ລົດທີ່ນີ້ ພີ່ນ້ອງເນາະ. ເສົ້າອີກແລ້ວບາດນີ້. ກຳລັງຊິມ່ວນຕິ? ກຳລັງຊິມ່ວນ. ບໍ່ ໂຕອົດກ່ອນເດີ ໂຕບໍ່ໃຫ້ ເບິ່ງໂຕເລີ່ມຈັ່ງວ່າ ຊົງຊິໄປແລ້ວນະ. ຢູ່ ກັ້ນໄວ້ ກັ້ນໂລດໂຕນີ້. ບໍ່ໃຫ້ ບໍ່ໃຫ້ເດ້ ຢ້ານວ່າຄືຊົງຊິໄປແລ້ວແທ້ຊະເນາະ. ແຕ່ເກົ່າຜູ້ນີ້ໃຫ້ແລ້ວບໍ່ລອດເດ້ ຜູ້ນີ້ໃຫ້ເນາະ. ລອດ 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 ເຮົາຢ້ານ ຢ້ານ ຢ້ານ ຢ່າຍາວ. ອົດເອົາ ອົດເອົາ ອົດເອົາຫຼາຍເອີຍ. ໃຜຊິໄປບາດນີ້? ໃຜຊິ ໂອ້ ໂອ້ ລົດຢູ່ນີ້ ໃຜຊິໄປຫາເພິ່ນເນາະ? ຕອນແລກກໍລົມກັນ ຕອນເພິ່ນຫັ້ນລະເສຍ ວ່າຊິໄດ້ໄປຫຼິ້ນ ໄປຫຼິ້ນຫັ້ນແຫຼະ ໄປຫຼິ້ນນຳເພິ່ນ ໄປຫາຢ້ຽມເພິ່ນຫັ້ນແຫຼະ ເພາະວ່າດົນແລ້ວເດ້ບໍ່ໄດ້ໄປຫາ ກໍຊິໄດ້ໄປຢ້ຽມ ວ່າລົມກັນກັບແມ່ ກັບແມ່ເບວໂບນີ້ແຫຼະ. ໂດຍ. ແລ້ວກໍວ່າຊິໄດ້ໄປ. ເອົ້າ ຮູ້ຈັກກັນ ຮູ້ຈັກຄືກັນບໍ່? ແມ່ນ ອັນດຽວກັນເລີຍ. ໂອ້ ກັບພີ່ນ້ອງກັນນະ ຂວມໄປຂວມມາກັນນີ້. ຊິໄປຢ້ຽມ ວ່າຊິໄດ້ໄປຢ້ຽມເພິ່ນວ່າ ດຽວໄປເບິ່ງສວນຢາງຢູ່ພຸ້ນແດ່ ວ່າຊິໄປຢ້ຽມເພິ່ນຫັ້ນແຫຼະ ລາວວ່າ ຫາກໍເວົ້າມື້ວານນີ້ວ່າ ຍາປາ ຍາປາບໍ່ສະບາຍວ່າ ຍາປາໂຊວ່າ ລາວວ່າມາມື້ນີ້ວ່າເສຍແລ້ວ ເບິດແລ້ວອະ. ໄອ້ເລົ່າໃຫ້ຟັງນີ້ ໃຜເລົ່າກໍໄດ້ ແບບເປັນພີ່ນ້ອງກັນແບບໃດ ໂບກໍໄດ້. ກໍຄືແບບວ່າ ພໍ່ໃບເຕີຍເນາະ ກັບພີ່ນ້ອງທາງນີ້ເນາະ ແລະ ອັນແມ່ໃບເຕີຍເອົາກັນ ແລະ ແບບແມ່ ຍາດຂອງອັນແມ່ຂອງແມ່ໃບເຕີຍຫັ້ນນະ ເຂົ້າໃຈບໍ່? ເປັນດອງກັນ ແມ່ດອງກັນ ເປັນດອງກັນຫັ້ນນະ ແຕ່ວ່າແບບຮັກແພງກັນຫັ້ນນະ ດ້ວຍຄວາມວ່າຮັກແພງກັນ ແລ້ວແບບຢາກໄປຢ້ຽມໄປຢາມຫຍັງປະມານນີ້ຫັ້ນນະ. ແລ້ວກໍລູກສາວແມ່ເຖົ້າເຮົາພັດຮູ້ຈັກກັນທາງນີ້ເບິດເລີຍຫັ້ນນະ ແບບຮັກແພງກັນ. ແມ່ນລະ. ແຕ່ວ່າ ເຂົ້າໃຈບໍ່ ບໍ່ດີ? ແຕ່ວ່າສອງຄົນນີ້ອາດຊິບໍ່ຮູ້ຈັກຍ່າເຮົາ ແຕ່ວ່າເຮົາຮູ້. ໜ້າຈະເປັນຄ້າຍໆ ບ່າວລີກັບທາງຍາດທາງເມຍບ່າວຕຽງອີ່ຫຍັງຊີ້ແມ່ນບໍ່? ແມ່ນໆ ແມ່ນບໍ່? ແມ່ນ. ແຕ່ວ່າບໍ່ແມ່ນສາຍເລືອດນະ ເປັນເຄືອດອງກັນຊື່ໆນີ້. ເຄືອດອງກັນ. ໂອເຄ ໂອເຄ ເຂົ້າໃຈລະ. ສາວບຸນບັນນາປະມານນີ້ນະ. ເຂົ້າໃຈລະ. ແຕ່ວ່າເປັນທາງຜູ້ໃຫຍ່ສາວບຸນບັນນາອີກ. ຄ້າຍໆວ່າ ພີ່ນ້ອງ ທາງ ວ່າທາງໄອຊີກໍໄດ້ ພີ່ນ້ອງທາງພັດໄຊຊະ. ຄືຜູ້ນີ້ ກໍບໍ່ແມ່ນສາຍເລືອດ ແຕ່ວ່າເປັນ ຫຼືວ່າທາງແຟນຜູ້ນີ້ ທາງໄອຊີກໍໄດ້. ໂດຍ. ໂອເຄ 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 ຮູ້ແລ້ວ ຮູ້ແລ້ວ. ກໍຮັກແພງກັນຫັ້ນນະ ຄວາມໝາຍກໍໄດ້ ເນາະ. ໂດຍ ໄປມາຫາສູ່ນະເນາະ. ແມ່ນ. ມັນກັບມາແລ້ວ ມັນກັບມາແລ້ວ. ຄວາມໝາຍອ້າຍຖາມວ່າ ໃຜຊິໄປງານສົບເພິ່ນບໍ່ຫັ້ນນະ ທີ່ອ້າຍຖາມກີ້ນີ້. ມື້ແລງແມ່ເຖົ້າວ່າຊິອັນນັ້ນ ມາລົມກັນເບິ່ງວ່າໃຜຊິໄດ້ໄປ. ເພາະວ່າຈັ່ງໃດເຮົາ ແມ່ເຮົາກໍຕ້ອງໄດ້ໄປຢູ່ແລ້ວ ເຮົາກໍຊິໄດ້ໄປນຳ. ເຈົ້າກໍໄປຄືກັນ? ໂດຍ ກໍຊິໄດ້ໄປຫາພໍ່ດາຈະບໍ່ ເພາະວ່າພໍ່ລາວຄາວຽກ ລາວຫາກໍໄດ້ເຂົ້າວຽກ ຫາກໍໄດ້ຂັບລົດໄປສົ່ງລົດນຳເຂົາແຫຼະ ມັນລາຢາກຍາກ. ໄປພີ່ນ້ອງເອີຍເນາະ ກະ ຈັ່ງຄ່ອຍວ່າກັນ ໂດຍຕົນໄດ້ພີ່ນ້ອງເອີຍເນາະ. ຈັ່ງໃດກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ກະເປັນເລື່ອງທີ່ວ່າໂສກເສົ້າຫຼາຍພີ່ນ້ອງເອີຍເນາະ. ຄຸຍກັນເບິ່ງກ່ອນເນາະ. ໄປ ບັດນີ້ຂໍໂຕລຳລາກ່ອນເນາະ. ຈັ່ງໃດກໍຈັ່ງວ່າກັນ. ໂດຍ ສະບາຍດີພີ່ນ້ອງ. ໄປກັບໂບກໍໄດ້. ໄປຕ້ອງໃຫ້ບີ